ການນຳເມືອງບົວລະພາ ແຂວງຄຳມ່ວນ ພ້ອມຄະນະ ແລະ ຂະແໜງການກ່ຽວຂ້ອງ ໄດ້ລົງຕິດຕາມສະພາບນ້ຳຖ້ວມຢູ່ຕາແສງຊອກ ໃນວັນທີ 12 ສິງຫາ 2026 ທີ່ຜ່ານມາ. ທ່ານ ຄູນໄຊ ໄພປັນຍາ ປະທານຄະນະກຳມະການປົກຄອງເມືອງບົວລະພາ ພ້ອມດ້ວຍຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ຂະແໜງການທີ່ກ່ຽວຂ້ອງພາຍໃນເມືອງ ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ຕາແສງຊອກ ປະກອບມີ ບ້ານກະຈາມນ້ອຍ, ກະຈາມໃຫຍ່, ບ້ານຊອກ, ນາຕັ້ງໃຈ, ເຊິ່ງໃນການເຄື່ອນໄຫວຄັ້ງນີ້ ພ້ອມຂະແໜງການທີ່ກ່ຽວຂ້ອງໄດ້ສຳຫຼວດຈຸດນ້ຳຖ້ວມພາຍໃນບ້ານດັ່ງກ່າວ ແລະ ໄຮ່ນາຂອງພໍ່ແມ່ປະຊາຊົນ. ພ້ອມກັນນັ້ນ, ທ່ານຍັງໄດ້ຮັບຟັງການລາຍງານສະພາບການຂອງນ້ຳຖ້ວມຈາກການຈັດຕັ້ງ ເປັນຕົ້ນແມ່ນສະຖານທີ່ຢູ່ອາໄສ ແລະ ໄຮ່ນາສວນຂອງພໍ່ແມ່ປະຊາຊົນ ແມ່ນໄດ້ຮັບຜົນເສຍຫາຍພໍສົມຄວນ. ພ້ອມກັນນັ້ນ, ທ່ານຍັງຮຽກຮ້ອງມາຍັງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນ ໃຫ້ມີສະຕິຕໍ່ເຫດການໄພພິບັດນ້ຳຖ້ວມຄັ້ງນີ້, ໃຫ້ມີຄວາມສາມັກຄີກັນພາຍໃນບ້ານຢ່າງໜັກແໜ້ນ ເພື່ອຊ່ວຍເຫຼືອເຊິ່ງກັນແລະກັນໃນຍາມສຸກເສີນ, ດ້ານຊີວິດ, ວັດຖຸຊັບສິນ, ສັດລ້ຽງ ໃຫ້ເອົາໄປໄວ້ບ່ອນສູງໃຫ້ປອດໄພ. ຈາກນັ້ນກໍຕ້ອງພ້ອມກັນຕິດຕາມປ້ອງກັນບ້ານໃຫ້ມີຄວາມສະຫງົບ, ບໍ່ໃຫ້ມີກຸ່ມຄົນບໍ່ດີສວຍໃຊ້ໂອກາດສ້າງຄວາມບໍ່ສະຫງົບ ແລະ ຕິດຕາມພະຍາດຕ່າງໆທີ່ອາດຈະເກີດຂຶ້ນໃນໄລຍະລະດູຝົນ.